ປັນຫຍັງເນາະ ຄົນລາວທີ່ໄປທຳງານປະເທດໄທກັບມາບ້ານ ແຕ່ວ່າຢູ່ບ້ານໄດ້ບໍ່ດົນເນາະ ກະຕ້ອງກັບໄປທຳງານທີ່ປະເທດໄທຄືເກົ່າເນາະທຸກຄົນ. ມື້ນີ້ສາວສີກໍຈະມາເວົ້າສາເຫດນີ້ເນາະ ເພາະວ່າ FC ເພິ່ນກໍຖາມມາຫຼາຍເນາະ ເມ້ນໜຶ່ງບອກວ່າ ຫຼາຍໆຄົນກັບບ້ານໄປ ໄປແປັບດຽວໜຶ່ງກໍກັບໄປທຳງານທີ່ປະເທດໄທແລ້ວ ແຕ່ວ່າສາວສີນີ້ຄືມາເປັນປີ ຊິເຂົ້າ 2 ປີແລ້ວ ອັນຄືຊິລວຍ ຄືຊິມີເງິນແດ່ເນາະ ເພິ່ນວ່າ. ໂອ້ຍ ທຸກຄົນເອີຍ ເອົ້າ ກ່ອນອື່ນກໍຂໍກາບຄຳວ່າສະບາຍດີເນາະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເດີເນາະ. ເອົ້າ ມື້ນີ້ກໍຈະມາຕອບປະເດັນນີ້ເນາະທຸກຄົນເນາະ ວ່າແຕ່ລະຄົນໄປນະ ຄືແຕ່ລະຄົນກັບຝັ່ງລາວແລ້ວ ຄືວ່າກັບໄປຄືເກົ່າ ສາວສີຄືວ່າມາຢູ່ເລີຍ ຄືຊິມີເງິນ ຄືຊິລວຍວ່າຊັ້ນ. ບໍ່ ທຸກຄົນເອີຍ ສາວສີກໍຈົນ ຈົນຄືກັນ ແຕ່ລະມື້ນີ້ກໍຫາເຊົ້າກິນຄ່ຳ ມັນກໍອົດມື້ກິນມື້ເນາະ ມື້ມີກໍກິນ ມື້ບໍ່ມີກໍກິນເຂົ້າຈ້ຳເກືອຈ້ຳແຈ່ວໄປຊັ້ນແຫຼະທຸກຄົນ ຢູ່ແບບບ້ານໆ ວ່າແລ້ວກັນເນາະ ຢູ່ແບບບ້ານໆເນາະ ນີ້ ຢູ່ແບບເມາະໆແມະໆນີ້ແລ້ວ ບ້ານກັນນີ້ແລ້ວ ບ້ານເຮືອນກັນທຸກຄົນເນາະ. ອັນນີ້ກະບ້ານ ອັນນັ້ນກະເລົ້າເຂົ້າເນາະທຸກຄົນເນາະ. ຊິມີອີ່ຫຍັງສາວສີກັນເນາະທຸກຄົນເນາະ ນີ້ ມາຢູ່ກັນແບບນີ້ແຫຼະ. ຫຼາຍຄົນບອກວ່າ ອັນກັບດົນເນາະ ເອົ້າ ສາເຫດນະທຸກຄົນເນາະ ທີ່ກັບໄປກັບມາຫັ້ນກໍຄືແບບ ຈະບອກວ່າ ມາບ້ານແຖວເຂດນອກໆຊົນນະບົດນີ້ ມາກໍບໍ່ດົນທຸກຄົນ ເພາະວ່າເຂົາເຈົ້າຢ້ານໃຊ້ເງິນເກົ່າມັນເບິດເນາະ. ຢ້ານໃຊ້ເງິນເກົ່າມັນເບິດ ແລ້ວກະມັນກະບໍ່ມີໄດ໋ບາດນີ້ທຸກຄົນ. ຄັນຊິມາລົງທຶນອີ່ຫຍັງຢູ່ບ້ານນະ ມັນໜັກໜ່ວງໄດ໋ທຸກຄົນເອີຍ ຕ້ອງຄິດໃຫ້ຄັກເນາະ ເພາະວ່າເສດຖະກິດກະບໍ່ຄ່ອຍດີເນາະທຸກຄົນ. ຄືແບບໃຜລຸ້ງກະລຸ້ງ ເອົາວ່າແລ້ວກະເນາະ ໃຜແບບວ່າອັນເຮັດແລ້ວກະ ຄັນບໍ່ມີເງິນສຳຮອງນີ້ເນາະ ເງິນສຳຮອງແບບໃດກໍຄືແບບ ຄັນສົມມຸດວ່າເຮົາເຈັ້ງ ເຮົາກໍຍັງວ່າມີເງິນຫັ້ນນະ ເຂົ້າໃຈບໍ່ທຸກຄົນ? ເຮັດອີ່ຫຍັງເຈັ້ງ ເຮົາກໍມີເງິນສຳຮອງ ເຮົາກໍໄປເຮັດຢ່າງອື່ນຈັ່ງຊີ້ນະ. ພໍຄົນຫຼາຍໆຄົນເນາະ ທີ່ກັບມາຈາກການທຳງານຢູ່ປະເທດໄທ ກັບແລ້ວກັບໄປ ມາແລ້ວ ກໍບໍ່ໄດ້ເຮັດງານປະຈຳເນາະທຸກຄົນ ມາແລ້ວກໍສິ້ນເດືອນມາມັນກໍບໍ່ໄດ້ເງິນໄດ໋ ເພາະວ່າເຮົາບໍ່ໄດ້ມີວຽກເຮັດງານທຳ. ຍິ່ງຢູ່ບ້ານນີ້ນະ ມັນບໍ່ມີໂຮງຈັກໂຮງງານວ່າແລ້ວກັນເນາະ ມີກໍໜ້ອຍເນາະທຸກຄົນ ມີໜ້ອຍ ມັນບໍ່ພຽງພໍສຳລັບປະຊາກອນຫັ້ນນະ ເຂົ້າໃຈບໍ່ທຸກຄົນ? ຄືໂຮງງານມັນໜ້ອຍ ພໍຄົນຈະໄປເຮັດ ເຮັດຫຼາຍມັນກະຮັບໄດ້ສ່ຳນັ້ນເນາະ ຄົນເຂົາເຈົ້າກໍຫຼັ່ງໄປຄືເກົ່າ. ອີກຢ່າງມາກໍຄືສາວສີເວົ້າແຫຼະ ຄັນບໍ່ມີອີ່ຫຍັງເຮັດນີ້ ເຮົາໃຊ້ເງິນທີ່ໄປທຳງານຢູ່ປະເທດໄທນະ ເຖິງຈະຫຼາຍສ່ຳໃດມັນກະເບິດທຸກຄົນເອີຍ. ຂະໜາດຄົນລວຍລົ້ນຟ້າ ອັນລວຍແທ້ໆເນາະ ຄັນແບບໃຊ້ບໍ່ເປັນມັນກະເບິດຄືເກົ່າ. ຍິ່ງເຮົາຄົນທຳມະດານີ້ນະ ອັນໄປເກັບແທ້ແຄ່ເງິນເດືອນເນາະ ເງິນເດືອນຫາເຊົ້າກິນຄ່ຳ ແບບເງິນເດືອນແບບນີ້ຫະ ເກັບມາ ສົມມຸດວ່າ ສາວສີຕີໄປແບບວ່າປະມານ 5 ປີເນາະ 5 ປີຢ່າງເກັ່ງກະເກືອບສຽດລ້ານແຫຼະທຸກຄົນ. ຄັນວ່າເງິນເດືອນ 14,000 15,000 ເນາະ ເຮົາເກັບແບບຄູ່ຜົວເມຍເອົາ ຄັນວ່າຄົນດຽວກະອາດຈະໄດ້ຢູ່ເນາະທຸກຄົນເນາະ ຢ່າງເກັ່ງກະ 4-5 ແສນກະຍັງດີເນາະທຸກຄົນເນາະ. ເພາະວ່າອັນນີ້ສາວສີເວົ້າສະເພາະທີ່ວ່າຄົນແບບບໍ່ໄດ້ມີພາລະໜ້າທີ່ຫຍັງໃດທຸກຄົນເນາະ ມີສົ່ງຄອບຄົວ ໃຫ້ຄອບຄົວເດັກນ້ອຍ ກະຫັ້ນເຮົາກະເກັບຈັ່ງຊີ້ນະທຸກຄົນເນາະ. ແລະບັດນີ້ ທີ່ສາວສີຢູ່ດົນໄດ້ນີ້ກະ ສາວສີກະເຮັດຫຼາຍຢ່າງໄດ໋ທຸກຄົນເນາະ ແລ່ນປູກຜັກແດ່ ແລ້ວກະລ້ຽງໄກ່ໄປນຳແດ່ເນາະ ແລ້ວກະແບບ ຄັນສົມມຸດວ່າຢ່າງອື່ນກະ ຄັນມັນພໍແບບວ່າ ອັນຂາຍ ຮັບມາຂາຍໄປໄດ້ກະ ອັນນັ້ນກະນຳ ແຕ່ວ່າສ່ວນໜ້ອຍເນາະ ສ່ວນຫຼາຍກະຈະເນັ້ນໃສ່ປີນີ້ກະປູກຜັກກັບລ້ຽງໄກ່ເນາະທຸກຄົນເນາະ. ໄກ່ກະຄືບໍ່ແມ່ນໄກ່ອັນລ້ານທຳມະດາໃດ໋ທຸກຄົນ ບໍ່ແມ່ນໄກ່ບ້ານທຳມະດາ ກະຄືແບບລ້ຽງໄກ່ຕີໄກ່ຊົນເລີຍນີ້ນະທຸກຄົນ ແບບເພາະຂາຍວ່າໄດ້ກະເນາະ ກະຈະເປັນແບບນີ້. ແຕ່ບໍ່ເຖິງຂະໜາດລວຍເລີຍທຸກຄົນ ຄືແບບມັນເຮັດໃຫ້ເຮົາຢູ່ໄດ້ລະດັບໜຶ່ງເນາະທຸກຄົນເນາະ. ຖ້າວ່າເງິນເກັບມີບໍ່ ເລັກໜ້ອຍເນາະທຸກຄົນເນາະ ເອົາງ່າຍໆແບບເຮົາຂາຍໄປແລ້ວໄດ້ມາ ເຮົາກະໃຊ້ຈ່າຍແບບນີ້ ມັນກະອັນນັ້ນເນາະ ພໍຢູ່. ເພາະວ່າອີກຢ່າງໜຶ່ງ ຢູ່ຕາມບ້ານນອກເຮົາແບບນີ້ນະ ມີກົບຂຽດກະຫາກິນ ແກງໜໍ່ໝອກໜໍ່ໄມ້ ຫາເກັບເຫັດແມງຈີນູນ ຄືສາວສີໄປນີ້ເນາະ ຕາມປ່າຕາມດົງຈັ່ງຊີ້ນະ ມັນກະບໍ່ໄດ້ຊື້ຂອງກິນບາງເທື່ອເນາະທຸກຄົນເນາະ ໄດ້ຊື້ແຕ່ແບບສິ່ງທີ່ເຮົາຜະລິດເອງບໍ່ໄດ້ເລີຍທຸກຄົນ. ຜົງນົວ ປາແດກຈັ່ງຊີ້ ປາແດກບາງເທື່ອກະ ອັນເກັບປູເກັບປາເນາະ ເຮົາກໍມາເຮັດປາແດກເອງ ກະບໍ່ໄດ້ຊື້ແລ້ວສ່ວນນີ້ ແຕ່ວ່າເຮົາກໍຊື້ຂອງໃຊ້ຢ່າງອື່ນເນາະ. ຢ່າງເຊັ່ນ ສາວສີເອງເນາະ ຄັນວ່າຊິຊື້ນີ້ກໍເອົາເຄື່ອງສະໝອກສະໝາງໄປຊະ ຄັນໃຊ້ເນາະທຸກຄົນເນາະ. ເສື້ອຜ້າກໍບໍ່ໄດ້ຄ່ອຍຊັອບດອກ ຢູ່ບ້ານໃນນີ້ກໍດົນໆເນາະທຸກຄົນ ແທບຈະບໍ່ໄດ້ຊື້ເລີຍ ມີແຕ່ນີ້ ເສື້ອຜ້າອີ່ຫຍັງກໍໄດ້ມາຈາກອັນ ຕັ້ງແຕ່ຊື້ຢູ່ຝັ່ງໄທເນາະ ແຕ່ທຳງານຢູ່ໄທກະ ຄັນມີເງິນແດ່ກະເອັບໄວ້ເນາະທຸກຄົນ. ມັນກໍຈະເປັນແບບນີ້ເນາະ ມັນບໍ່ມີວຽກເຮັດງານທຳຫັ້ນນະ ມາແລ້ວກະເນາະທຸກຄົນ ແຄ່ມາຢ້ຽມບ້ານນະ ບາງຄົນນີ້ມາແຄ່ 3 ມື້ ບາງຄົນອາທິດໜຶ່ງ ຈັ່ງຊັ້ນແຫຼະທຸກຄົນ. ບາງຄົນຢາກຢູ່ຮອດເດືອນ ແຕ່ວ່າກະອົດໃຈບໍ່ໄດ້ເນາະ ເພາະວ່າສິ້ນເດືອນມາ ເງິນສ່ວນນັ້ນເຮົາຈະບໍ່ໄດ້ເດ້ ບັດນີ້ ອັນຄ່າແຮງເຮົາເນາະ ມັນບໍ່ຄືເຮົາທຳງານສິ້ນເດືອນມາກໍໄດ້ເງິນ ອັນນີ້ສິ້ນເດືອນມາບໍ່ໄດ້ມີເນາະ ຄືສາວສີນີ້ ຕັ້ງແຕ່ມາແຕ່ຝັ່ງໄທແຫຼະ ສິ້ນເດືອນມາຂາດລາຍໄດ້ເລີຍ ບໍ່ມີເລີຍທຸກຄົນ ນອກຈາກເຮັດອອນລາຍກໍເລັກໆນ້ອຍໆເນາະທຸກຄົນ ແບບຄືເຮັດຢູທູບ ຫຼືວ່າເຟສບຸກຈັ່ງຊີ້ ສ້າງລາຍໄດ້ທາງນີ້ ແຕ່ມັນກະພໍໄດ້ຊື້ຂະໜົມຢູ່ທຸກຄົນ ພໍໄດ້ໃຊ້ລາຍຈ່າຍເລັກໆນ້ອຍໆເນາະ ເພາະວ່າຢູ່ລາວເຮົາໂຄສະນາມັນໜ້ອຍເນາະທຸກຄົນ ມັນຍັງເຂົ້າບໍ່ຫຼາຍຄືປະເທດໄທ. ເຫັນບໍ່ ຄົນລາວຫຼາຍໆຄົນເນາະ ທີ່ໄປທຳງານຢູ່ພຸ້ນ ສ້າງລາຍໄດ້ຈາກເພຈ ຈາກຢູທູບ ມັນກະໄດ້ຫຼາຍເນາະ ບາງຄົນກະປ້າເປັນແສນ ແສນກວ່າເນາະທຸກຄົນ ເປັນເງິນບາດໄດ໋ ບາງຄົນນະ ປ້າ ເປັນຕາສະອອນເນາະ ເພາະວ່າເຂົາເຮັດງານໄປນຳ ຄືໄດ້ຫຼາຍທາງນະທຸກຄົນ ໄດ້ທັງເງິນເດືອນເຮັດງານ ໄດ້ທັງເງິນເດືອນແບບນີ້ນະ ເຂົາເຈົ້າເຮັດອັນຄລິບເນາະ ເພາະວ່າມັນໄດ້ຫຼາຍກວ່າຝັ່ງນີ້ເດ້ທຸກຄົນ. ຄືຝັ່ງນີ້ອະ ເຮົາກໍພະຍາຍາມເຮັດຄລິບ ບາງເທື່ອນະ ຄລິບຍອດວິວສ່ຳກັນ ແຕ່ຍອດຫຼຽນບໍ່ເທົ່າກັນເນາະ ອັນໂຄສະນາມັນໜ້ອຍວ່າແລ້ວກັນເນາະ. ທັງອັນເຟສບຸກກໍຄືກັນເນາະທຸກຄົນເນາະ ມັນກໍເລີຍໄດ້ໜ້ອຍ. ນີ້ແຫຼະ ຄືສາວສີນີ້ກໍເຮັດຄືກັນ ຢູທູບ ແຕ່ວ່າອັນມັນກໍສ່ຳນັ້ນແຫຼະທຸກຄົນ ຍອດວິວກໍອັນຫຼັກຮ້ອຍຫຼັກພັນເນາະ ຍອດຫຼຽນມັນກໍບໍ່ຄ່ອຍຂຶ້ນເນາະທຸກຄົນເນາະ. ຍິ່ງສາວສີກໍຢູ່ແບບບ້ານໆເນາະທຸກຄົນ ແບບບໍ່ໄດ້ອອກໄປຂ້າງນອກ ບໍ່ໄດ້ອອກພື້ນທີ່ວ່າແລ້ວກັນເນາະ ມັນກໍເລີຍແບບ ມັນກະ ຄລິບມັນກະໜ້າເບື່ອເນາະທຸກຄົນເນາະ ເຂົາເຈົ້າກະເບິ່ງແຕ່ບໍ່ຈົບ ເບິ່ງບາງເທື່ອກະປັດຜ່ານໄປເນາະ ມັນເກົ່າໆເດີມໆ ບໍ່ມີຫຍັງທີ່ແບບອັນສິ່ງແປກໃໝ່ວ່າແລ້ວກັນເນາະ. ສິ່ງທີ່ເຂົາເຈົ້າຈະເບິ່ງນີ້ ໜຶ່ງນີ້ກໍຄືມັນຕ້ອງມີປະໂຫຍດ ມັນຕ້ອງມີປະໂຫຍດໃຫ້ສັງຄົມເບິ່ງເນາະ ແບບວ່າເປັນຂ່າວສານບໍ່ ແບບວ່າຕະຫຼົກບໍ່ ຫຼືຄລິບອັນທີ່ມັນອັນນັ້ນຫັ້ນນະທຸກຄົນເນາະ. ຄັນສາວສີຈະມາຖ່າຍແບບບ້ານໆ ປູກຜັກເກືອເປັດນີ້ ມັນກະຖ່າຍໄດ້ແຄ່ເທື່ອໜຶ່ງສອງເທື່ອຫັ້ນແຫຼະທຸກຄົນ ໃຫ້ເອັຟຊີເບິ່ງເນາະ ເບິ່ງຊ້ຳໆ ມັນກະເບື່ອເປັນເນາະ. ອັນນີ້ສາວສີກໍເຂົ້າໃຈເນາະ ບໍ່ແມ່ນວ່າແຕ່ເອັຟຊີ ສາວສີກໍຄືກັນ ຄັນເບິ່ງອີ່ຫຍັງຊ້ຳໆ ສາວສີກໍເບື່ອຄືກັນເນາະ ເອັຟຊີເພິ່ນກໍເບື່ອຄືກັນ. ສາວສີກໍເລີຍແບບວ່າ ຄັນແບບບ້ານໆ ກໍບໍ່ໄດ້ຄ່ອຍໄດ້ຖ່າຍ ນອກເສຍຈາກໄປຫັ້ນໄປນີ້ ເອົ້າ ອັນໄປຫາເຫັດບໍ່ ໄປທາງອື່ນບໍ່ ພໍຊິໄດ້ຖ່າຍໃຫ້ເບິ່ງ ສາວສີກໍຖ່າຍຢູ່ເນາະ. ແຕ່ວ່າບາງຄົນເພິ່ນກໍຢາກເຫັນຊີວິດປະຈຳວັນ ເຮົາກໍຖ່າຍຄູ່ມື້ກໍໄດ້ຈັ່ງຊີ້ນະ. ສາວສີກໍເລີຍແບບດົນໆຖ່າຍທຸກຄົນເອີຍ ເຫັນໃຈເນາະ ເຫັນໃຈ FC ຢ້ານ FC ເບື່ອວ່າແລ້ວກັນເນາະ. ຫຼາຍ ກໍເປັນແບບນີ້ແຫຼະທຸກຄົນ. ສິ່ງທີ່ວ່າສາວສີຢູ່ບ້ານດົນກໍແບບນີ້ແຫຼະ ມັນກໍຫາເຊົ້າກິນຄ່ຳເນາະ. ຫຼາຍຄົນມາພັດ ບາງຄົນເຂົາເຈົ້າບໍ່ໄດ້ມີພື້ນຖານ ແບບວ່າຢູ່ບ້ານມີທຸລະກິດອີ່ຫຍັງບໍ່ ມີຫຍັງຮອງຮັບບໍ່ ຄືແຕ່ລະຄົນມີແຄ່ງານຢູ່ກຸງເທບ ແລ້ວກະເງິນເດືອນ ພໍລາມາບໍ່ມີໃນສ່ວນນັ້ນ ຈິດໃຈມັນຢາກຖອຍເນາະທຸກຄົນເນາະ ສິ້ນເດືອນມາມັນບໍ່ໄດ້ເງິນຈັ່ງຊີ້ນະ. ນັ້ນແຫຼະທຸກຄົນ ວຽກເຮັດງານທຳມັນໜ້ອຍເນາະ ສະຫຼຸບແລ້ວກະ ສາວສີນີ້ກະຈົນ ບໍ່ໄດ້ລວຍ ບໍ່ໄດ້ມີອີ່ຫຍັງທຸກຄົນ. ເລີ່ມຕົ້ນຈາກສູນເນາະ ເຮືອນຫຼັງນີ້ກະ ຄັນວ່າບໍ່ໄດ້ໄປທຳງານຢູ່ປະເທດໄທກະບໍ່ໄດ້ຊ້ຳທຸກຄົນເອີຍ ໜີ້ສິນກະໄປທຳງານຢູ່ປະເທດໄທພຸ້ນແຫຼະຈັ່ງປົດໄດ້ເນາະ. ສາວສີແຕ່ກີ້ກະແບບເປັນໜີ້ເປັນສິນໂດຍທີ່ແບບວ່າເຮົາກະບໍ່ໄດ້ຕັ້ງໃຈຈະເປັນໜີ້ເນາະ. ໃຜຕິດຕາມສາວສີກະ ສາວສີກະເລົ່າໄປໄດ້ຕັ້ງແຕ່ທຳຄລິບ ທຳຢູທູບໃໝ່ໆເນາະ ເລົ່າສູ່ຟັງຢູ່. ໃຜຕິດຕາມກະຄືຈະຮູ້ແຫຼະເນາະທຸກຄົນເນາະ. ສາວສີໄປດົນໄດ໋ ໄປທຳງານຢູ່ຝັ່ງໄທກະເນາະ ຄົບຮອບໃນ 5 ປີນີ້ບໍ່ເຄີຍກັບບ້ານເລີຍທຸກຄົນ ເພາະວ່າເຮັດບັດທຳງານ ກະອີ່ຫຍັງກະຕໍ່ຢູ່ພຸ້ນເລີຍເນາະທຸກຄົນ. ແຕ່ວ່າລວມໆແລ້ວກະ 8-9 ປີນີ້ແຫຼະທຸກຄົນທີ່ໄປຢູ່ພຸ້ນນະເນາະ ເພາະວ່າປີໜຶ່ງ 2 ປີນີ້ກະບໍ່ໄດ້ຕັ້ງໃຈທີ່ແບບເກັບເງິນຊ້ຳເນາະທຸກຄົນເນາະ ແບບຍັງເປັນແບບໄວລຸ້ນວ່າໄດ້ ຕອນນີ້ກະຍັງບໍ່ທັນເຖົ້າດອກທຸກຄົນ ອາຍຸ 30 ຕົ້ນໆເນາະ. ຕອນນັ້ນເປັນໄວລຸ້ນແບບວ່າປ່ຽນງານດຸ ແລ້ວກະເຮັດງານຢູ່ ແຕ່ກະເກັບເລັກໆນ້ອຍໆຈັ່ງຊີ້ນະ ແລ້ວກະຕັ້ງໃຈແບບວ່າຈະໄປຫາໃຊ້ໜີ້ ປີແລກກະໃຊ້ໜີ້ບໍ່ເບິດທຸກຄົນ ເພາະວ່າຍັງຕິດໄປຫຼາຍກວ່າຫັ້ນນະເນາະ. ແລ້ວກະຕໍ່ມາກະຕັ້ງໃຈບາດນີ້ທຸກຄົນ 5-6 ປີນີ້ກະ ປະມານ 5-6 ປີນີ້ຕັ້ງໃຈເນາະ ບໍ່ຄ່ອຍອອກໄປທ່ຽວ ບໍ່ຄ່ອຍໄປທາງໃດ ເກັບເງິນຢ່າງດຽວ ເກັບເງິນປົດໜີ້ເນາະ ປົດໜີ້ໃຫ້ພໍ່ກັບແມ່ເພິ່ນຫັ້ນແຫຼະເນາະທຸກຄົນ. ແລ້ວກະເກັບເງິນ ຕັ້ງໃຈເກັບເງິນສ້າງບ້ານບາດນີ້ທຸກຄົນ ສ້າງບ້ານ ແລ້ວກະຈົກຂຸດໜອງ ເຫັນບໍ່ ຂຸດບໍ່ລ້ຽງປານີ້ ແລ້ວກະເຮັດຮົ້ວເຮັດສວນ ເຫັນບໍ່ທຸກຄົນ ນີ້ ຮົ້ວອ້ອມສວນ ເຮັດສວນ ແລ້ວກະຮົ້ວອ້ອມເຮືອນເນາະ ນີ້ເຫັນບໍ່ ສ້າງພື້ນຖານໄວ້ເລັກໆນ້ອຍໆ ພໍມາຢູ່ບ້ານມັນກະຈະໄດ້ບໍ່ລຳບາກປານໃດເນາະທຸກຄົນເນາະ. ເອົ້າ ກະມີແຕ່ສ່ຳນີ້ແຫຼະເນາະທຸກຄົນເນາະ. ຄັນໃຜມີຄຳຖາມໃດກະຖາມມາໄດ້ເດີທຸກຄົນເດີ. ອັນນີ້ກະມືດຄ່ຳແລ້ວ ສາວສີກະຈະໄປຫາເຮັດກົບເຮັດກິນແຫຼະ ອາບນ້ຳ ແລ້ວກະພັກຜ່ອນນອນເນາະທຸກຄົນ. ກະມີແຕ່ແບບນີ້ ຢູ່ບ້ານກະຝາກເປັນກຳລັງໃຈ ກົດໄລກົດແຊໃຫ້ສາວສີຄືເກົ່າເດີທຸກຄົນເດີ ເປັນກຳລັງໃຈໃຫ້ແດ່. ສາວສີກະຂໍຂອບບຸນຂອບຄຸນເນາະ ສຳລັບ FC ທີ່ຍັງຕິດຕາມ ກົດໄລກົດແຊເປັນກຳລັງໃຈໃຫ້ເນາະ. ເອົ້າ ສຳລັບຄລິບນີ້ກະຂໍຕົວລາໄປກ່ອນເດີທຸກຄົນ ໄປເດີ ບາຍບາຍ ສະບາຍດີ.